ໄລຍະນີ້ມາຕິດຕາມທີ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 24 ກັນຍາ 2025 ທີ່ນະຄອນຫຼວງວຽງຈັນ. ບັນດາຜູ້ແທນສະມາຊິກພັກໄດ້ພ້ອມກັນປະກອບຄຳເຫັນກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງທີ່ຜ່ານມາ ເພື່ອຕີລາຄາຜົນສຳເລັດ, ຂໍ້ຄົງຄ້າງ ແລະ ຊອກຫາສາເຫດ ເພື່ອຈະນຳໄປແກ້ໄຂໃຫ້ຖືກຕ້ອງ, ວ່ອງໄວ, ທັນການ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງຄັ້ງທີ 6 ໃຫ້ກຽດເຂົ້າຮ່ວມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາຄະນະປະຈຳພັກກະຊວງ, ຄະນະຈັດຕັ້ງສູນກາງພັກ, ກຳມະການພັກກະຊວງ, ພະນັກງານສະມາຊິກພັກ ພ້ອມພະນັກງານບຳນານເຂົ້າຮ່ວມ. ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວໄຂກອງປະຊຸມ ແລະ ໄດ້ຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງ ໃນໄລຍະ 5 ປີຜ່ານມາວ່າ, ໄລຍະຜ່ານມາ ພວກເຮົາໄດ້ອອກແຮງຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ກໍຄືໄລຍະສ້າງຜົນງານ, ຂະບວນການຄຳນັບຮັບຕ້ອນໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ, ໂດຍໄດ້ປະເຊີນໜ້າກັບສິ່ງທ້າທາຍ, ທົດສອບຫຼາຍປະການ, ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດ, ແທດເຖິງຂອງກົມການເມືອງສູນກາງພັກ, ລັດ, ບວກກັບຄວາມເປັນເຈົ້າການຂອງບັນດາຮາກຖານພັກທຸກຂັ້ນ, ກໍຄືສະມາຊິກພັກ, ພະນັກງານກະຊວງໂຍທາທິການ ແລະ ຂົນສົ່ງທຸກທົ່ວໜ້າ ທີ່ເຄີຍມີມູນເຊື້ອຫ້າວຫັນ, ອົດທົນ ແລະ ມີຄວາມສາມັກຄີປອງດອງອັນໜັກແໜ້ນ, ຈຶ່ງສາມາດຜ່ານຜ່າຂໍ້ຫຍຸ້ງຍາກນານາປະການ, ພ້ອມກັນອອກແຮງສຸມໃສ່ເຮັດສຳເລັດໜ້າທີ່ການເມືອງຂອງຕົນໄດ້ເປັນຢ່າງດີ. ຄະນະພັກ, ສະມາຊິກພັກ, ພະນັກງານກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຊີດຊູຄວາມສາມັກຄີປອງດອງພາຍໃນຢ່າງໜັກແໜ້ນ, ເອົາໃຈໃສ່ຊຸກຍູ້ວຽກງານສາມສ້າງ. ພ້ອມນັ້ນໄດ້ມີການປັບປຸງປົວແປງພາຍໃນພັກ, ເປີດບັ້ນເຊື່ອມຊຶມຮ່ຳຮຽນເອກະສານ, ມະຕິຄຳສັ່ງຂອງພັກ, ສ້າງຂະບວນການ ແລະ ລົງຕິດຕາມກວດກາການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ໄດ້ຊຸກຍູ້ການດຳເນີນກອງປະຊຸມໃຫຍ່ຂອງບັນດາໜ່ວຍພັກຮາກຖານ ແລະ ສາມອົງການຈັດຕັ້ງມະຫາຊົນ ໄດ້ສຳເລັດໂດຍພື້ນຖານ. ຕິດພັນກັບການເສີມຂະຫຍາຍປະຊາທິປະໄຕພາຍໃນພັກ, ໃຫ້ສະມາຊິກພັກໄດ້ເຂົ້າຮ່ວມໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງລາຍງານການເມືອງ, ແຜນພັດທະນາ 5 ປີຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນຊຸມປີຕໍ່ໜ້າຮອດປີ 2030 ກໍຄືເອກະສານສຳຄັນຕ່າງໆ ແລະ ຄົ້ນຄວ້າບຸກຄະລາກອນເຂົ້າຮັບສະໝັກ ແລະ ເຂົ້າຮ່ວມກອງປະຊຸມຖືກຕ້ອງຕາມກົດລະບຽບຂອງພັກ ແລະ ບົດແນະນຳຕ່າງໆຂອງຂັ້ນເທິງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງຄັ້ງທີ 6 ນີ້, ບັນດາຜູ້ແທນສະມາຊິກພັກໄດ້ພ້ອມກັນປະກອບຄຳເຫັນກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງຜ່ານມາ, ເພື່ອຕີລາຄາຜົນສຳເລັດ, ຂໍ້ຄົງຄ້າງ ແລະ ຊອກໃຫ້ເຫັນສາເຫດ ເພື່ອແກ້ໄຂໃຫ້ຖືກຕ້ອງ, ວ່ອງໄວ, ທັນການ, ຖອດຖອນເອົາເປັນບົດຮຽນທີ່ດີ ເພື່ອນຳພາຊີ້ນຳວຽກງານໃນຂັ້ນຕໍ່ໄປ. ບົນພື້ນຖານມີການວິເຄາະ, ວິໄຈສະພາບຄວາມເປັນຈິງ ແລະ ແທດເໝາະກັບແນວທາງນະໂຍບາຍຂອງພັກເຮົາ. ພ້ອມນັ້ນ, ກອງປະຊຸມຈະໄດ້ຮັບຮອງເອົາຄຳຂວັນ, ທິດທາງລວມຄາດໝາຍສູ້ຊົນ ແລະ ໜ້າທີ່ວຽກງານແຕ່ລະດ້ານໃນຊຸມປີຕໍ່ໜ້າ, ເພື່ອແນໃສ່ປະຕິບັດແນວທາງຂອງພັກ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງລັດຖະບານໃນຕໍ່ໜ້າ. ສະນັ້ນ, ທິດທາງທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກ ເປັນການເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາຢູ່ພາຍໃນ, ຂຸດຄົ້ນ, ນຳໃຊ້ກຳລັງແຮງສັງລວມ ແລະ ທ່າແຮງໝຸ່ມຊ້ອນທີ່ມີ ເພື່ອເຮັດໃຫ້ການສ້າງສາພັດທະນາປະເທດຊາດໄດ້ບັນລຸຕາມຄາດໝາຍທີ່ໄດ້ກຳນົດໄວ້. ແລະ ໃນຕອນບ່າຍ, ຜູ້ແທນກອງປະຊຸມໃຫຍ່ຈະໄດ້ໃຊ້ສິດປະຊາທິປະໄຕຂອງຕົນ ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງຊຸດໃໝ່ ເພື່ອຊີ້ນຳນຳພາທົ່ວອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຜັນຂະຫຍາຍມະຕິກອງປະຊຸມໃຫຍ່ໃນຂັ້ນຂອງຕົນ ເຂົ້າສູ່ຂະບວນການຕົວຈິງ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້.